ບາຍດີແຟນບ້ານທຸກແຂວງເລີຍເນາະເຈົ້າ ທີ່ຢູ່ພາຍໃນປະເທດ ລວມເຖິງແຟນບ້ານທີ່ຢູ່ຕ່າງປະເທດເຊັ່ນດຽວກັນເນາະ. 给我们的东道主上海杨浦队一起加加油，好吗？小松来说杨浦队，大家一起喊加油，我们试一下杨浦队。我们声音可以再大一点，再来一次杨浦队。 ຖ່າຍຈົນມັນທີ່ເຕັມ. ໄດ້ຢູ່. ດຽວເດ້. ທົນ ຄືນໃຫ້ບອສກ່ອນເນາະ. 青少年足球卡塔尔整个历程。OK，接下来让我们有请上海市长浦旭伟书记薛凯以及老挝驻沪总领事维达曼肖文峰两位领导来到舞台上为冠军颁奖。刚才在欢迎视频当中也看到了我们老挝队的孩子们在抵达之日，用自己 ທ່ານທູດເພິ່ນກໍມາມອບຫຼຽນໃຫ້ເນາະ 表达对上海、对中国小球员伙伴之间美好友谊的传承。我们也欢迎更多的国际队伍能够来到上海，来到杨浦，继续来到我们白洋淀，能够在我们上海国际少年足球赛的比赛过程当中，绽放属于青少年足球的魅力与活力。队长在哪里？Captain。OK，先和两位领导一起合影留念，一起合影留念啊！对，大家先来拍张照片。好，接下来属于你们的 formation 了。Are you ready? OK, show time. ດີໃຈນຳນ້ອງ ດີໃຈນຳນ້ອງ. 把这个往下放一放啊。好，我们一起给自己加个油，好不好？Three. ແຊມປຽນ. ໂດຍ ເປັນພາບທີ່ໜ້າປະທັບໃຈ ແລະ ພາກພູມໃຈທີ່ສຸດເລີຍນະເຈົ້າ. ໂອ້ ໂດຍ ຂໍໂທດ The best player ເນາະເຈົ້າ ແລະ the best scorer. ໂດຍໂຄຊ ຕົ້ນຈັກຄິດ ນ້ອຍສົມສີ ນ້ອງອະນຸສັກ ວິໄລກຸນ ແລະ ນ້ອງອາໂທນ ເສອາມາດ ເນາະເຈົ້າ. ຂໍຂອບໃຈຜູ້ຊົມທາງບ້ານນະໄວ້. ແຊບແລ້ວ. ແບງ ເອົາໃໝ່. ຕອນຄ່ຳ ຕອນຄ່ຳ. ມື້ແລງຂອງແຊບ ມື້ແລງຂອງແຊບ. ແຊບເຮັດແນວໃດ ແຊບເຮັດແນວໃດ ແຊບ. ມັນຕ້ອງຢ່າງນີ້. ແມ່ນ. ຂອບໃຈຫຼາຍໆທີ່ພໍ່ໃຫ້ມາເຕະກັບ U11 ເນາະ. ພີ່ນ້ອງແຂວງອັດຕະປືແດ່ເນາະ ວ່າໄດ້ຫຍັງກັບໄປບ້ານ. ໄດ້ແຊ້ມກັບອັດຕະປືເລີຍເດ້. ຫາໝູ່ແລ້ວເນາະ. ສຳຄັນທີ່ສຸດເນາະ. ມາເບິ່ງພາບໜ້າຮັກ ໜ້າຮັກເນາະ ຂອງນ້ອງໆນຳກັນ. ອ້າຍລັກກີ້ນັ່ງຢູ່ທາງໃນເນາະ ນ້ອງນ້ອຍເນາະ. ນ້ຳກາກວ້າງນະເຈົ້າ ທີ່ໄດ້ສະໜັບສະໜູນຫຼາຍໆ ຄ່ອຍໆ ເຮັດ. ສະໜັບສະໜູນນ້ຳດື່ມໃຫ້ສອນເຮົາ 100 ແກັດຕໍ່ເດືອນເຊັ່ນກັນນະເຈົ້າ. ແລະ ມື້ນີ້ເນາະ ທີ່ຂາດບໍ່ໄດ້ເລີຍ ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານນາງ ນິດາວອນ ແກ້ວບຸນຄົງ ກົງສຸນໃຫຍ່ແຫ່ງ ສປປ ລາວ ປະຈຳນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ທີ່ໄດ້ໃຫ້ກຽດເຂົ້າຮ່ວມຮັບຊົມການແຂ່ງຂັນເນາະ ແລະ ເປັນກຳລັງໃຈຢູ່ຂອບສະໜາມ ໃຫ້ແກ່ປະທານວຽງໄຊ ວິໄລກຸນ ຄະນະຜູ້ຈັດການກິລາແຫ່ງຊາດບ້ານເຮົາທຸກຄົນນະເຈົ້າ. ແລະ ແອດຂໍຂອບໃຈທ່ານ ບອບ ແຮນສັນ ນະເຈົ້າ ແລະ ມາດາມ ສວນ ພ້ອມດ້ວຍຄອບຄົວນະເຈົ້າ ທີ່ໄດ້ສະໜັບສະໜູນ ໄປຝາກບ້ານປະເທດລາວເຮົາເດີ ແຕ່ວ່າຍັງເຫຼືອຢູ່ 13 13 12 ຫວາ ຍັງເຫຼືອຢູ່ 12 ເນາະ ຢ່າລືມໄປຊົມ U12 ເດີ ເຮົາກະເຕະເດີ ແຕ່ເຮົາມາແຂ່ງອັນນີ້ ດຽວມື້ອື່ນເຮົາໄປ ເອີຍ ຝາກຊົມຝາກເຊຍພວກຫຼານແດ່ເດີ ແຊ້ມກັບໄປປະເທດລາວບ້ານເຮົາເດີ. ຮູ້ສຶກແນວໃດໄດ້ແຊ້ມກັບໄປເນາະ? ຮູ້ສຶກດີໃຈຫຼາຍເນາະ ປີກາຍນີ້ພວກເຮົາໄດ້ຮອງແຊ້ມເນາະ ປີນີ້ພວກເຮົາໄດ້ແຊ້ມເນາະ ກະຮູ້ສຶກດີໃຈແຮງເນາະ. ຝາກຫຍັງເຖິງພໍ່ກັບແມ່ແດ່? ໂອ້ໂຫ ຄິດບໍ່ອອກເລີຍ ຮູ້ສຶກຄິດຮອດຫຼາຍເນາະ ຄິດຮອດນ້ອງນຳ ຂີ້ດື້ໂພດ. ຮູ້ສຶກດີໃຈເນາະ ທີ່ໄດ້ແຊ້ມກັບໄປປະເທດລາວ. ເຮົາມາພວກອ້າຍເທື່ອແລກເນາະ ກໍຮູ້ສຶກດີໃຈທີ່ໄດ້ເຕະພວກອ້າຍ ທີ່ພວກລຸ້ນນ້ອງພວກເຮົາໄດ້ມາເຕະນຳເນາະ. ກະຂໍຂອບໃຈພໍ່ໃຫຍ່ທີ່ພາພວກເຮົາມາເຕະລາຍການນີ້ເນາະ ຂອບໃຈ. ສະບາຍດີ ຫຼານຊື່ ເອ ໄຊຍະລາດ ຈາກສະໂມສອນ WAG. ຄວາມຮູ້ສຶກນີ້ດີໃຈຫຼາຍທີ່ທີມພາກັນໄດ້ແຊ້ມ ພາກັນສູ້ມາຫຼາຍມື້ເນາະ ແລ້ວກະມີຜົນຊະນະໄດ້ແຊ້ມເນາະ. ກະຢາກຝາກຂອບໃຈທຸກຄົນທີ່ມາຊົມມາເຊຍ ແລະ ຄົນຢູ່ນອກປະເທດ ແລະ ພາຍໃນປະເທດ ຂອບໃຈຫຼາຍໆ. ກໍເລີຍຮູ້ສຶກດີໃຈຫຼາຍເນາະ ທີ່ຄວ້າແຊ້ມໄດ້ ຮູ້ສຶກດີໃຈ ດີໃຈ ໂອ້ ພູມໃຈຫຼາຍເນາະ ເພາະວ່າ U11 ເຮົາພວມມາໄດ້ແຊ້ມ ແລະ ຊ້ອມໜັກ ຊ້ອມໜັກ ແມ່ນ ຢາກຂອບໃຈກອງເຊຍທີ່ເຊຍພວກນ້ອງ ຈົນພວກນ້ອງເອົາແຊ້ມກັບປະເທດລາວໄດ້ເນາະ. ຮູ້ສຶກດີໃຈເນາະທີ່ໄດ້ແຊ້ມມື້ນີ້ນະ ກະດີໃຈຫຼາຍທີ່ຄວ້າແຊ້ມກັບຄືນມາໄດ້. ຄິດຮອດຫຼາຍເນາະ ພໍ່ກັບແມ່ນະ ຢາກກັບບ້ານໄວໆ. ມື້ອື່ນມາຮັບແດ່ເດີ 12 ໂມງ. ແລ້ວກະທົ່ວໂລກເນາະທີ່ເບິ່ງຊົມໄລຟ໌ຢູ່ ມື້ນີ້ກໍຮູ້ສຶກ ປຶ້ມໃຈຫຼາຍທີ່ໄດ້ເປັນຕົວແທນຂອງທຸກຄົນນັ້ນແຫຼະ ໄດ້ມາຕິດຂອບສະໜາມເລີຍ. ມື້ນີ້ຮູ້ສຶກດີໃຈ ພວກນ້ອງ ນ້ອງໆກໍສາມາດຄວ້າແຊ້ມເອົາຖ້ວຍລາງວັນທີ 1 ໄປຝາກຄົນລາວເຮົາໄດ້. ມື້ນີ້ຮູ້ສຶກພູມໃຈຫຼາຍໆ ຂອບໃຈ. ສະບາຍດີ ຂ້າພະເຈົ້າ ວຽງໄຊ ວິໄລກຸນ ປະທານສະໂມສອນ WB ນາຄາ ແລະ ສະໂມສອນວິໄລກຸນນາຄາ ກະໄດ້ເຮັດຕາມສັນຍາ ແລ້ວກະໄດ້ແຊ້ມໄປຝາກແທ້ໆ ບາຍຢາງວຽງ ກະເປັນສິ່ງທີ່ພາກພູມໃຈທີ່ສຸດ ທີ່ວ່າມາເທື່ອນີ້ເຮົາໄດ້ ມາເທື່ອແລ້ວເຮົາໄດ້ທີ 2 ເນາະ ມາເທື່ອນີ້ເຮົາໄດ້ທີ 1 ກະສົມກັບເຮົາໄດ້ຕັ້ງໃຈຊ້ອມ ໄດ້ຕັ້ງໃຈຝຶກມາ. ດັ່ງນັ້ນ ກະບໍ່ມີຫຍັງຊິເວົ້າຫຼາຍກວ່ານີ້ລະ ດີໃຈຫຼາຍ. ກະລູກເນຍມາໃໝ່ ອາໂທນນີ້ ມາອັດຕະປື ມາຢູ່ນຳເຮົາ ໄປສະເປນ ໄປຫຍັງກະໄດ້ລາງວັນນັກເຕະດີເດັ່ນ ບໍ່ແມ່ນນັກເຕະ Best of Seven ຫັ້ນ ກັບອ້າຍບຽວ ໄດ້ນຳກັນເນາະລູກເນາະ ໄດ້ສອງຄົນ ຕອນເຮົາໄດ້ແຊ້ມມິກຄັບ U10 ຫັ້ນ. ແຕ່ວ່າ U11 ລຸ້ນພວກໄດ້ແຊ້ມມື້ນີ້ນີ້ ໄປແລ້ວແມ່ນບຽວເກດຫັ້ນໄດ້ກອງກາງດີເດັ່ນເນາະ Best of Seven Best of Idea Seven ຫັ້ນ. ໂອເຄ ມານີ້ກະໄດ້ MVP ເນາະ ນັກເຕະດີເດັ່ນ ໂທນກໍໄດ້ Top Scorer ເຫັນບໍ່? ພໍ່ວາງແຜນໄດ້ບໍ່? ເຫັນບໍ່? ພໍ່ປັ້ນລູກໃຫ້ໄດ້ເປັນດາວຊັນໂວໄດ້ ເຫັນບໍ່? ບຽວນີ້ໝັ້ນໃຈແລ້ວວ່າຕ້ອງໄດ້ MVP ນີ້ຄືລູກໆຂອງພວກເຮົານີ້ມີໂອກາດ ທຸກຄົນກໍມີໂອກາດ ຫາກພາດລູກດຽວປະຕູ ເຊິ່ງຊັ້ນເຮົາກວດເອົາລາງວັນໝົດທຸກລາງວັນເລີຍ. ໂຄດດີເດັ່ນ ເອົາໂຄດດີເດັ່ນມາແມ່ ລາງວັນໃສ່ໂຄດດີເດັ່ນນະ ມາ. ໂອ້ຍ ໄດ້ໂຄດດີເດັ່ນກໍໄດ້ເດີ. ນັ້ນກໍບໍ່ມີຫຍັງເນາະ ມື້ນີ້ກໍຂໍຂອບໃຈກອງຊົມກອງເຊຍທີ່ສະໜັບສະໜູນລູກຫຼານມາຕະຫຼອດ. ພວກ U11 ນີ້ກໍຕັ້ງແຕ່ໄປສະເປນມາກໍບໍ່ໄດ້ຢຸດໄດ້ເຊົາ ກໍມາຊ້ອມຕໍ່ ແລ້ວກໍໄດ້ສົມໃຈເນາະ ໄດ້ແຊ້ມແທ້ໆ ມາໄດ້ຢ່າງດຽວນີ້ ຕາມເປົ້າຂອງເຮົາແລ້ວ. ປີໜ້າກໍຊິເປັນລຸ້ນ U12 ໄປແລ້ວ ບໍ່ໄດ້ມາແລ້ວ ກໍຕ້ອງໄດ້ສ້າງໃໝ່ ມາ U11 ປີໜ້າ. ແຕ່ຢ່າຟ້າວເບື່ອເດີ ນາຄານີ້ ລຸ້ນ U10 ກໍໄດ້ແຊ້ມມິກຄັບເນາະ ຢູ່ປະເທດສະເປນ ແລ້ວກໍເຮົາກໍຫາກໍໄດ້ແຊ້ມໂລກມາໃໝ່ໆ ເດັກນ້ອຍເອົາ U13 ກໍໄດ້ເນາະ. ມາມື້ນີ້ U11 10 11 13 ໄດ້ແລ້ວ ເຫຼືອ 12 ດຽວນີ້ນະ ຢ່າຟ້າວເບື່ອເດີ. 12 ກຳລັງແຂ່ງຢູ່ຊູໂຈ ງານໃຫຍ່ທີ່ສຸດ ທີ່ໄດ້ເວົ້າໄປແລ້ວວ່າມີເຫຼືອ 128 ທີມນັ້ນ ເຂົາເຈົ້າຜູ້ໃດເສຍແລ້ວນັອກເອົາຕັດອອກຫັ້ນ. ຕິດຕາມຊົມຕໍ່ເດີ. ຄິດວ່າຄືຊິບໍ່ຖືກຕັດອອກງ່າຍໆດອກ, ຄິດວ່າເຮົາຊິເຂົ້າຮອບເລິກໃຫ້ມັນໄດ້ ຢູ່ຊູໂຈເດີ. ມື້ນີ້ກໍໄດ້ຍິນວ່າຊະນະໄປລະ, ເຮົາຊະນະປັກກິ່ງໄປລະ ເກມແລກເນາະ U12 ຍັງເຫຼືອ U12 ປີນີ້ເຮົາຍັງບໍ່ທັນໄດ້ແຊ້ມຫຍັງເທື່ອຂອງ U12 ແຕ່ວ່າປີກາຍ U12 ຫັ້ນເປັນແຊ້ມສອງສະໄໝ ກໍຄືແຊ້ມວັນຊາດຂອງຈີນ ແລ້ວກໍໄດ້ປ້ອງກັນແຊ້ມ. ໂອເຄ U12 ກໍສ້າງປະຫວັດສາດຄືກັນ, ຜ່ານມາ 3 ປີຫຼັງກໍໄດ້ໄປແຂ່ງຢູ່ສະເປນ ໄດ້ເປັນອັນດັບໜຶ່ງຂອງເອເຊຍເນາະ, ທ່າເອເຊຍໄດ້ເປັນແຊມປຽນ ແລ້ວກໍໄດ້ໂຄຕ້າໄປແຂ່ງ. ນັ້ນແມ່ນ U12 ກຳລັງແຂ່ງຢູ່ຊູໂຈ. ເຊີນຕິດຕາມຊົມ ຕິດຕາມເຊຍເດີ. ມື້ອື່ນທາງທີມງານເຮົາກໍສ່ວນໜຶ່ງກໍຊິໄດ້ກັບບ້ານ ພານ້ອງໆກັບບ້ານ ແລ້ວອີກສ່ວນໜຶ່ງພວກໂຄ້ດເຮົາຊິໄດ້ຕາມໄປຊູໂຈຕໍ່ ໄປແຂ່ງຂັນຕໍ່ຢູ່ຊູໂຈ. ດັ່ງນັ້ນຂໍຝາກຊົມຝາກເຊຍ ແລ້ວກໍຕິດຕາມຕໍ່ໄປ ຢ່າຟ້າວເບື່ອ. ໂອເຄ ຂໍຂອບໃຈທີ່ທຸກກຳລັງໃຈທີ່ສະໜັບສະໜູນລູກຫຼານ. ໂອເຄ ຂອບໃຈຫຼາຍໆ. ໂຊກດີ ແຊມປຽນ.